ມີເງິນ 2 ລ້ານກີບ ບໍ່ຢາກໄດ້ 1 ລ້ານກີບ ໃນການເທຣດຢູ່ໃນ Binary Option ນີ້ເນາະທຸກຄົນເນາະ. ມາ ດຽວມື້ນີ້ບອຍຈະເອົາງົບ 2 ລ້ານກີບ ເພື່ອຈະເອົາກຳໄລ 1 ລ້ານກີບຈາກຕະຫຼາດ BX Trade ເນາະ ໂດຍນຳໃຊ້ພຽງໜຶ່ງເທັກນິກ ນັ້ນກໍຄືເທັກນິກ MACD ເນາະ. ມາເບິ່ງໄປນຳກັນທຸກຄົນວ່າບອຍຊິສາມາດສ້າງກຳໄລຈາກຕະຫຼາດ BX Trade ນີ້ໄດ້ບໍ່ ພຽງນຳໃຊ້ MACD ຕັດຂຶ້ນ ແລະ ກົດຊື້ MACD ຕັດລົງ ແລ້ວບອຍຈະກົດຂາຍເນາະ. ມາເບິ່ງໄປນຳກັນທຸກຄົນ. ໂອເຄເນາະທຸກຄົນເນາະ ຕອນນີ້ບອຍມາຢູ່ທີ່ກະດານເທຣດ BX Trade ລຽບຮ້ອຍເນາະ. ມາ ຕອນນີ້ບອຍເອົາງົບຢູ່ທີ່ 70 ຫຼຽນເນາະ ຖ້າວ່າຕີເປັນເງິນກີບກໍປະມານຢູ່ທີ່ 2 ລ້ານປາຍເນາະ. ບອຍຈະມາເທຣດຢູ່ທອງຄຳເດີທຸກຄົນເດີ ເທຣດຕາມ MACD ເຫັນບໍ່? ຄືຈຸດນີ້ MACD ຕັດຂຶ້ນ ເຮົາຊື້ MACD ປັດຈຸບັນນີ້ກຳລັງຕັດລົງມາ. ມາ ອໍເດີນີ້ບອຍຊິຂໍຕາມຂາຍລົງມາເນາະ ຂາຍລົງມາເລີຍທຸກຄົນ. ສັງເກດເບິ່ງ MACD ຫາກະຕັດກັນລົງມາແບບງາມໆ. ມາລຸ້ນໄປນຳກັນເນາະ ວ່າຊິປິດແດງໃຫ້ບອຍໄດ້ບໍ່ໃນອໍເດີນີ້ເນາະ. ໃນງົບ 2 ລ້ານຈະເອົາກຳໄລຢູ່ທີ່ 1 ລ້ານກີບເນາະ. ມາລຸ້ນໄປນຳບອຍວ່າບອຍຊິເຮັດໄດ້ບໍ່ເນາະ. ມາລຸ້ນທຸກຄົນ ອໍເດີນີ້ວ່າຊິປິດແດງໃຫ້ບອຍໄດ້ບໍ່. ໂອເຄ ລົງມາງາມໆ. ອໍເດີນີ້ທຸກຄົນໜ້າຈະບໍ່ມີບັນຫາແລ້ວທຸກຄົນ ອໍເດີນີ້ນະ. ເຫັນບໍ່ MACD ຕັດກັນແບບລົງມາງາມໆ ເຮົາກໍຂາຍລົງມາເນາະ ຂາຍໜຶ່ງອໍເດີ ຫາສາມອໍເດີເນາະ. ເຫັນບໍ່ ຄືຊ່ວງມັນຕັດກັນຂຶ້ນໄປ ເຫັນບໍ່ ມັນຈະເປັນເທຣນຂາຂຶ້ນແບບງາມໆເລີຍ ເຫັນບໍ່ ນີ້ MACD ຫັ້ນ ມັນກະງໍໂຕຂຶ້ນໄປເລີຍເນາະ ເຫັນບໍ່. ມາຈັດອີກໜຶ່ງອໍເດີເດີທຸກຄົນເດີ ບອຍຈະເທຣດພຽງສອງອໍເດີເທົ່ານັ້ນເນາະ. ອໍເດີແລກເຮົາກໍວິນໄປ ມາເບິ່ງອໍເດີທີສອງນີ້ເນາະ ເບິ່ງວ່າຊິວິນບໍ່. ມາ ອໍເດີນີ້ຊິຂໍໄປຢູ່ທີ່ 38 ຫຼຽນເນາະ. ໂອເຄ ຕາມຂາຍລົງມາຕໍ່ເນາະ ບອຍຈະຂໍຕາມຂາຍລົງມາຕໍ່ເດີເນາະ. ສາເຫດທີ່ວ່າກົດຂາຍໃນອໍເດີນີ້ ກໍຍ້ອນວ່າ MACD ນີ້ມັນຍັງຕັດກັນລົງມາເທື່ອເນາະ ມັນຍັງບໍ່ທັນໄດ້ຕັດກັນຂຶ້ນໄປເນາະ ຫາກະຕັດກັນລົງມາງາມໆເນາະ ເຫັນບໍ່. ຖ້າວ່າຕັດຂຶ້ນເຮົາກໍຊື້ ຕັດລົງເຮົາກໍຂາຍເນາະ ເຫັນບໍ່. ການເທຣດຕາມ MACD ງ່າຍໆເນາະ. ມາ ອໍເດີນີ້ຖ້າວ່າວິນ ດຽວບອຍຊິຄູນ ແລ້ວກໍຊິລົບເນາະ ວ່າໄດ້ກຳໄລເທົ່າໃດ ວ່າຮອດ 1 ລ້ານກີບບໍ່. ໂອເຄ ສວຍທຸກຄົນເນາະ. ມາ ດຽວຊິມາຄູນໃຫ້ທຸກຄົນເບິ່ງເລີຍເນາະ. ປັດຈຸບັນນີ້ຢູ່ທີ່ 144.1 ຫຼຽນເນາະ. ມາ ດຽວຊິມາລົບຄູນຫານກັນ ວ່າກຳໄລນີ້ຊິຮອດ 1 ລ້ານກີບບໍ່. ມາ ດຽວຊິໃຫ້ເບິ່ງແບບສົດໆເລີຍເດີທຸກຄົນເດີເນາະ. ງົບ 70 ຫຼຽນເນາະ ລົບໃຫ້ 144 ເນາະ 144 ເດີ ມັນຊິອອກເທົ່າໃດທຸກຄົນ? ໂອ້ ມັນຊິຖືກກຳໄລຢູ່ທີ່ 74 ຫຼຽນເນາະ 74 ຫຼຽນ. ມາ 74 ຫຼຽນເດີ 74 ເນາະ 74 ຫຼຽນຄູນໃຫ້ກັບເລດເງິນປັດຈຸບັນນີ້ເນາະ 26,000 ກີບເດີ. ໂອ້ ຕົກຢູ່ທີ່ 1,924,000 ກີບທຸກຄົນ. ປ້າ ຖືວ່າຫຼາຍໄດ໋ທຸກຄົນ ຫາເງິນບໍ່ຮອດ 2 ນາທີເນາະ ໄດ້ເງິນ 1 ລ້ານ ເກືອບຮອດ 2 ລ້ານເນາະ ເຫັນບໍ່? ສຳລັບການເທຣດກໍບໍ່ໄດ້ຍາກເນາະທຸກຄົນເນາະ ຂໍແຕ່ວ່າເຮົາມີຄວາມຮູ້ເນາະ ເຮົາສາມາດເທຣດຢູ່ໃສກໍໄດ້ເນາະ. ມາ ສຳລັບຄລິບນີ້ກໍບໍ່ໄດ້ຊັກຊວນໃຜເດີ ໃຜທີ່ວ່າຢາກລົງທຶນ ໃຫ້ທຸກຄົນສຶກສາໃຫ້ມັນດີໆກ່ອນເນາະ ເພາະວ່າທຸກການລົງທຶນລ້ວນແຕ່ມີຄວາມສ່ຽງເດີເນາະ. ບອຍໄດ້ກຳໄລມາແລ້ວເນາະ ນີ້ເຫັນບໍ່? ຄລິບນີ້ກໍຈະປະມານນີ້ທຸກຄົນ ບາຍບາຍ.